ທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລະກະ FC ຜູ້ໃຫຍ່ໃຈດີທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກະຢູ່ທາງຕ່າງປະເທດເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນ ກໍພົບພໍ້ກັນອີກຄືເກົ່າຄືເດີມ ພີ່ນ້ອງເນາະ ກັບນ້ອງພັດໄຊ ພີ່ນ້ອງເນາະ. ຕອນນີ້ກະມາຫາທາງຄອບຄົວຂອງນ້ອງກິກເພິ່ນ ພີ່ນ້ອງເນາະ. ຫຼັງຈາກທີ່ວ່າເບິ່ງທາງຄອບຄົວຂອງນ້ອງອີ້ ນ້ອງອີ້ ນ້ອງອູ ນ້ອງຫຍັງ ພີ່ນ້ອງເນາະ. ນັ້ນແຫຼະ ກະທາງນັ້ນເພິ່ນກະກຳລັງເຈາະນ້ຳກັນຢູ່ ພີ່ນ້ອງ ບຶນໆຢູ່ເນາະ ກະຍັງບໍ່ທັນແລ້ວ ພີ່ນ້ອງເອີຍ. ພຸ້ນແຫຼະ ຄ່ຳມືດພຸ້ນແຫຼະ ເບິ່ງຊົງນີ້ເນາະ. ຈັ່ງຊີ້ແລ້ວ ພີ່ນ້ອງເອີຍ ເພາະວ່າມັນເປັນລົດໄຖ ມັນຈະຊ້າແດ່ ພີ່ນ້ອງເນາະ. ຄືຄັນແມ່ນເປັນລົດໃຫຍ່ ລົດໂຕນ້ອງພັດໄຊເອົາໄປເຈາະໃຫ້ເຮືອນພໍ່ຊ່າງຫາ ໂຕນັ້ນແລ້ວໄວ ພີ່ນ້ອງເນາະ ປະມານ 3 ຊົ່ວໂມງ ໂຕນັ້ນເນາະ 3 ຊົ່ວໂມງຖືວ່າຮຽບຮ້ອຍໂລດ ພີ່ນ້ອງເນາະ. ແຕ່ວ່າໂຕນີ້ນີ້ມັນຊິເປັນລົດໄຖ ມັນກະຊິຊ້າແດ່ ພີ່ນ້ອງເນາະ. ກະບໍ່ເປັນຫຍັງ ຂໍແຕ່ແລ້ວ ພີ່ນ້ອງເນາະ ໃຊ້ເວລາວ່າຊັ້ນຊະເນາະ. ເອົາ ພີ່ນ້ອງເນາະ ຕອນນີ້ກໍມາຫາທາງນ້ອງກິກ ເພິ່ນກໍບໍ່ໄດ້ມາສອງສາມມື້ ພີ່ນ້ອງເອີຍ ກໍບ່າມື້ມາເນາະ ມື້ກໍໄປເຮືອນສາຍຟ້າຫັ້ນແຫຼະ ພີ່ນ້ອງເອີຍ. ກໍໄປຫຼາຍໆເຂດ ພີ່ນ້ອງເນາະ. ໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ເດີ ພີ່ນ້ອງເດີ. ຄືທາງນ້ອງກິກກໍຄືວ່າໄດ້ຍິນຂ່າວວ່າຈັ່ງໃດ ພີ່ນ້ອງເນາະ ເພິ່ນຊິມີຂ່າວດີເຂົ້າມາເລື້ອຍໆຢູ່ ພີ່ນ້ອງເນາະ ທາງນ້ອງກິກກໍໄດ້. ແຕ່ກໍຈັກຊິແນວໃດ ພີ່ນ້ອງເນາະ ຄະແນນວ່າດິນເພິ່ນ ແຮມດິນຕອນນີ້ເປັນຂອງເພິ່ນເອງນີ້ ກໍຄືຊິໄດ້ນ້ຳກ່ອນຊິອ້າຍນ້ອງອັນນັ້ນອີກ ພີ່ນ້ອງເນາະ. ເພາະວ່າອ້າຍດີເພິ່ນກໍມາຖາມແລ້ວມື້ນັ້ນເນາະ ແຕ່ວ່າເພິ່ນວ່າບໍ່ເຈາະນະ ບໍ່ເຈາະ ທີ່ມັນບໍ່ແມ່ນດິນຂອງເພິ່ນ ເພິ່ນວ່າເນາະ. ກໍຖ້າລຸ້ນຕໍ່ໄປ ພີ່ນ້ອງເນາະ ສຳລັບນ້ອງກິກກໍໄດ້ວ່າຊິໄດ້ດິນກ່ອນ ຄືວ່າໄດ້ນ້ຳໄດ້ລົດກ່ອນບໍ່ ຄືວ່າ ພີ່ນ້ອງເນາະ. ມາເບິ່ງສະສົມໄປ ພີ່ນ້ອງເອີຍ. ໄປ ດຽວວັນນີ້ກໍເນາະ ທາງນ້ອງເພິ່ນກະເປັນໄດຄືໄອໂຮກເຮກຢູ່ນີ້ ບໍ່ສະບາຍບໍ່? ສະບາຍ. ບໍ່ສະບາຍ? ໂດຍ. ໂອ້ ເປັນຫຍັງຫັ້ນນະ? ເປັນໄຂ້ ນອນໄດ້ສອງມື້. ໄຂ້? ໂດຍ. ໄຂ້ຂຶ້ນບໍ່? ໂດຍ. ໂອ້ ຢາກໍເຊົາ. ຢາກໍຈົນຊິໝົດເປັນແຜງແລ້ວ. ໄຂ້ຕັ້ງແຕ່ມື້ໄປຫາບນ້ຳພຸ້ນບໍ່? ໂດຍ ມື້ນັ້ນນ້ອງກໍໄອທຳມະດາຢູ່. ນີ້ໄມ້ອ້າຍນີ້. ສະບາຍດີເດີ. ສະບາຍດີ. ແຕ່ນັ່ງພຸ້ນກໍໄດ້ ໄດ້ປະ? ໂອເຄ ປີນມານີ້ກໍໄດ້ເນາະ. ໄດ້ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ ນ້ອງກິນແກງເຫັດ. ກິນກັບແກງເຫັດ. ໂດຍ. ໂອ້ ເອົາມາໃສນະ? ໄປຕະຫຼາດດົງເຫັນມື້ກີ້ນີ້ ຊື້ເຫັດ. ໄປຕະຫຼາດດົງເຫັນ? ໂດຍ. ໄປກັບໃຜໄປຕະຫຼາດ? ໄປກັບພໍ່ ເພິ່ນຢາກໄດ້ເກີບ ແລ້ວນ້ອງກໍພາເພິ່ນໄປຊື້ ເພິ່ນນະ ພາພໍ່ໄປຊື້ເກີບແດ່ ແລ້ວນ້ອງກໍພາເພິ່ນໄປ. ເອົາ ພາພໍ່ໄປຊື້ເກີບ. ໂດຍ. ພາກັນໄປໃດຫັ້ນນະ? ຢືມລົດຈັກນ້າບ່າວໄປ. ໄປກັບພໍ່ສອງຄົນບໍ່? ໂດຍ ນ້າບ່າວໂຕທີ່ມາມື້ກີ້. ເນາະ ບໍ່ໄດ້ມາຫານ້ອງເພິ່ນສອງມື້ ເປັນຈັ່ງໃດ ບໍ່ໄດ້ມາສອງມື້? ມີຂ່າວຄາວຫຍັງເພີ່ມເຕີມຢູ່ບໍ່? ຮະ? ມີຢູ່ ເພິ່ນກໍມາຖາມນ້ອງເລື່ອງດິນນີ້ແຫຼະ. ເລື່ອງດິນ? ໂດຍ. ໃຜມາຖາມ? ເຂົາເບົາອັນນັ້ນ. ເບົາລີບໍ່? ຄືໃຜ? ບໍ່ ເບົາຍາວ ມື້ນະເພິ່ນກໍມາຖາມນ້ອງຢູ່ ນ້ອງວ່າມັນເປັນແສນ. ເປັນແສນຜູ້ດິນ? ໂດຍ ນ້ອງ ພໍ່ນ້ອງໄປເບິ່ງ ເພິ່ນຢາກໄດ້ແສນໜຶ່ງ ເພິ່ນນະ ເພິ່ນຢາກເຮັດເຮືອນ. ແຕ່ພໍ່ນ້ອງວ່າເພິ່ນບໍ່ກ້າເອົາໃຫ້ແຫຼະ ມັນເປັນແສນ ມັນແພງ ພໍ່ນ້ອງວ່າ. ພໍ່ນ້ອງຕໍ່ເພິ່ນນະ ຫຼຸດບໍ່ໄດ້ບໍ່? ພໍ່ນ້ອງຖາມເພິ່ນ ເພິ່ນນະຫຼຸດບໍ່ໄດ້ວ່າ. ໂອ້ ດິນທີ່ວ່າເພິ່ນຢາກຂາຍຫາ ພໍ່ເຈົ້າໄປຖາມວ່າເພິ່ນຢາກຂາຍແສນບາດ. ໂດຍ. ໂອ້ ຈັກແມັດຄູນຈັກແມັດອະນະ? ນ້ອງກໍບໍ່ຮູ້ຄືກັນ. ບໍ່ຮູ້ບໍ່? ໂດຍ ນ້ອງບໍ່ໄດ້ໄປເບິ່ງ. ຢູ່ໃສລະດິນ? ນີ້ ຕິດເຮືອນນ້ອງເບິ້ນນະ. ຕິດເຮືອນນ້ອງເບິ້ນ. ໂດຍ ນ້ອງເບິ້ນໂຕທີ່ບ່າວລີໄປເຮັດເຮືອນ ເຂົາບ່າວລີບ່າວ ແຖວທາງນະບໍ່? ໂດຍ. ເພິ່ນຢາກໄດ້ 100,000 ບາດ. ໂດຍ ເພິ່ນຢາກເຮັດເຮືອນເພິ່ນນະ. ເອີ ຢາກໄດ້ເງິນເຮັດເຮືອນ. ໂດຍ. ແລ້ວເພິ່ນຈະຂາຍໃຫ້ 100,000 ບາດພຸ້ນ. ໂດຍ ເພິ່ນຈະຂາຍ 100,000 ບາດ. ເອີ ນ້ອງຂໍອະນຸຍາດ ໄອໂລດ ໄອໂລດ ບໍ່ເປັນຫຍັງ. ໄຂ້ເນາະ ອາກາດມັນປ່ຽນພີ່ນ້ອງ ທ່ຽວຮ້ອນທ່ຽວໜາວຢູ່ ບາງມື້ຮ້ອນບາງມື້ໜາວ ປົກກະຕິກັນແຫຼະ. ອ້າຍກໍຫາກະເຊົາ ອ້າຍກໍ ເອີ ເພິ່ນ ພໍ່ເຈົ້າໄປຖາມເລື່ອງດິນຕິ? ໂດຍ ພໍ່ນ້ອງກໍໄປຖາມເບິ່ງ. ມີແຕ່ຕອນດຽວຫາບໍ່ສະ ທີ່ວ່າເພິ່ນຢາກຂາຍ? ໂດຍ ມີ ມີແຕ່ບ່ອນດຽວຫັ້ນ. ໂດຍ ພໍ່ນ້ອງໄປຖາມໝ່ອງອື່ນ ເພິ່ນກໍວ່າບໍ່ຂາຍ ເພິ່ນຂາຍໝົດແລ້ວເພິ່ນນະ. ນ້ອງກໍໝົດທາງຫາແລ້ວ. 100,000 ຖືວ່າແພງເດ້ພີ່ນ້ອງເນາະ ຖືວ່າ ໂດຍ ພໍສົມຄວນຢູ່ພີ່ນ້ອງເອີຍ 100,000 ບາດ. ໂດຍ. ເປີດ ຕາມທີ່ເຄີຍຊື້ມາພີ່ນ້ອງເນາະ ຕາມທີ່ນ້ອງປາໄຊເຄີຍນັ້ນກະ ຄັນວ່າປະມານ 30,000 40,000 ນີ້ກະ 40,000 ພີ່ນ້ອງ 40,000 ປາຍ 50,000 ນີ້ກະໂອເຄຢູ່. ເອີ ອັນນັ້ນ 40,000-50,000 ຄືວ່າ 60,000 ນີ້ກະຍັງໄດ້ຢູ່ ພີ່ນ້ອງ ກໍຢາກຍາກ ຄັນ 60,000 ນີ້ກະບືນໃສ່ຫັ້ນແຫຼະພີ່ນ້ອງເອີຍ. ຄັນວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍກໍໄດ້ ແຕ່ວ່າອັນນີ້ 100,000 ຖືວ່າຢາກແພງແຮງພີ່ນ້ອງເນາະ. ໂດຍ. ຕາມທີ່ນ້ອງປາໄຊເຄີຍໄປຊ່ອຍແຕ່ລະເຂດ ກໍເພິ່ນຊື້ໃຫ້ກໍພໍແບບລົມເຮືອນລົມຊານ ແຕ່ລາຄາມັນກະຕ້ອງ 40,000 40,000 ປາຍຊີ້ນະ. ໂດຍ ເພື່ອໄປຢູ່ດິນຈັດຊອກຈັດສັນຫັ້ນແຫຼະ. ແຖວນີ້ບໍ່ມີບໍ່ດິນຈັດສັນ? ບໍ່ມີ. ອາດຈະບໍ່ມີເນາະ. ໂດຍ. ສົມມຸດວ່າມີຜູ້ໃຫຍ່ເພິ່ນຊື້ໃຫ້ແລ້ວ ໄປຢູ່ດິນບ່ອນອື່ນກໍໄປບໍ່? ເຈົ້າຊິໄປບໍ່? ນ້ອງຢາກໄດ້ແຖວບ້ານ ແຖວນັ້ນ ແຖວແຄມທາງຂະໜູນກໍໄດ້ນະ. ຢາກໄດ້ແຖວນີ້ ຢາກໄດ້ແຖວບ້ານດົງເຫັນນີ້ ເອີ ແຖວນາແພກນີ້. ໂດຍ. ເອີ ຄັນໄປຢູ່ບ່ອນອື່ນກໍບໍ່ຢາກໄປ? ໂດຍ ນ້ອງກໍບໍ່ຢາກໄປ. ຢ້ານວ່າໄປຢູ່ບ່ອນໃດກໍໄດ້ ຂໍແຕ່ມີທີ່ດິນ. ນ້ອງກໍຢາກໄດ້ແຖວນີ້ແຫຼະ ນ້ອງນະ. ໂອ້ ຢາກໄດ້ແຖວນີ້ກໍລອງຫາເພິ່ນເບິ່ງ ລອງຫາໄປເລື້ອຍໆ ບາງເທື່ອມີຄົນເພິ່ນຢາກຂາຍ ເພິ່ນຢາກແບ່ງໃຫ້ຈຸເຈົ້າ. ໂດຍ. ຄັນວ່າບ່ອນນັ້ນນີ້ ໂອ້ ຄືຊິ ນ້ອງປາໄຊຄິດວ່າເປັນໄປໄດ້ຍາກແຫຼະພີ່ນ້ອງເນາະ. ຄັນວ່າ 100,000 ບາດນີ້ ມັນກະ 100,000 ບາດ. ມັນບໍ່ແມ່ນເງິນ ບໍ່ແມ່ນນ້ອຍໆເດ້ພີ່ນ້ອງເນາະ 100,000 ບາດນີ້. ຄືນ້ອງປາໄຊ ຄັນວ່ານ້ອງປາໄຊຖາມວ່າເນາະ ຫຼາຍບໍ່? ສຳລັບນ້ອງປາໄຊນີ້ກໍຫຼາຍຄືກັນ ຫາເງິນເປັນປີສອງປີກໍຍັງບໍ່ໄດ້ພີ່ນ້ອງເອີຍ. ຍັງບໍ່ໄດ້ເປັນແສນເລີຍ. 100,000 ກີບນີ້ກໍຍາກແຫຼະ ແຕ່ລະມື້ນີ້. ແຕ່ກໍລຸ້ນເບິ່ງພີ່ນ້ອງເນາະ ບາງເທື່ອນ້ອງເພິ່ນມີບຸນມີວາສະນາກໍຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເນາະ ກະ ໂດຍ ແລ້ວແຕ່ບຸນວາສະນາໂຕນີ້ກະເນາະ. ຄັນວ່າບໍ່ໄດ້ກະຢູ່ນີ້ແຫຼະຕິ? ໂດຍ ຢູ່ກະບໍ່ຮູ້ວ່າຊິໄດ້ໄປມື້ໃດ. ແຕ່ເຈົ້າວ່າເຈົ້າຊິຢາກໄດ້ດິນ ຄືຢາກໄດ້ລົດກ່ອນກໍເຈົ້າ? ຄັນໂຕຢາກໄດ້ແຮງທີ່ສຸດ ນ້ອງກໍຢາກໄດ້ດິນກ່ອນ. ຢາກໄດ້ດິນກ່ອນ. ໂດຍ ນ້ອງຢາກໄດ້ແຮງທີ່ສຸດກໍຄືດິນເລີຍ. ຢາກໄດ້ແຮງທີ່ສຸດຕອນນີ້ກໍຄືດິນ. ໂດຍ. ລົດກໍຢາກໄດ້ຢູ່. ໂດຍ ກໍຢາກໄດ້ຢູ່. ຖ້າເປັນໄປໄດ້ນ້ອງກໍຢາກໄດ້ດິນກ່ອນແຮງທີ່ສຸດ. ຄັນວ່າເລືອກໄດ້ຕິ? ໂດຍ. ເປັນຈັ່ງໃດເນາະ? ແຕ່ງົບຍັງບໍ່ດີກໍມີຢູ່ຕອນນີ້ກໍເນາະ. ໂດຍ. ແຕ່ວ່າກໍຈັກເທົ່າໃດກໍບໍ່ຮູ້ພີ່ນ້ອງເອີຍ ແຕ່ຄະແນນວ່າພໍຊື້ດິນບໍ່ ໜ້າຈະບໍ່ພໍພີ່ນ້ອງເອີຍ. ບໍ່ພໍ. ຄັນມີກໍໝ່ອງ 4-5 ລ້ານນີ້ໄປຈັກນຳອ້າຍເພິ່ນນີ້ກໍໄດ້. ໂດຍ. ວ່າທີແລກເພິ່ນວ່າເພິ່ນຊິເຈາະນ້ຳໃຫ້ເນາະ. ໂດຍ. ແຕ່ບັດນີ້ມັນບໍ່ແມ່ນດິນນ້ອງເພິ່ນແຫຼະ ໂດຍ ເພິ່ນບໍ່ເຈາະ. ໃຜເຊົ່າຢູ່ເຮືອນນະ? ນ້າບ່າວ ພໍ່ ແມ່. ຫຼານລູກນ້າບ່າວເພິ່ນມາຫຼິ້ນນຳນ້ອງ. ມື້ນີ້ນ້ອງອີເພິ່ນບໍ່ໄດ້ມາ ເພິ່ນວ່າເຈາະນ້ຳ ຂ້ອຍບໍ່ໄດ້ມາຫຼິ້ນ ເພິ່ນວ່າ. ປົກກະຕິນ້ອງອີຊິມາທີ່ພີ້ບໍ່? ໂດຍ ເພິ່ນມາຫຼິ້ນນຳນ້ອງນີ້. ມາຫຼິ້ນເພິ່ນ. ນ້ອງອີຜູ້ຍິງເດ້ ນ້ອງອີເນາະ. ໂດຍ ນ້ອງອີ ນ້ອງອູ ນ້ອງ ເມື່ອກີ້ນ້ອງຈົນເມື່ອຍປາກນຳເພິ່ນ ເພິ່ນມາຫຼິ້ນ. ນ້ອງອີຫາໄດ້. ໂດຍ ນ້ອງ ເວົ້າເກັ່ງບໍ່? ໂດຍ ມາກໍເວົ້າ. ຜູ້ຕັດຜົມອັນນັ້ນຫາໄດ້ວ່າ ນ້ອງອີຫາ. ໂດຍ. ຍິງຫາ. ໂດຍ. ໃຊ່ ບັດຊຸມອ້າຍຖາມຄືເວົ້າບໍ່ຄ່ອຍເກັ່ງຫາ ບໍ່ສະໜິດບໍ່? ໂດຍ. ກັບນ້ອງ ຢ້ານມັນບໍ່ລື່ນເນາະ. ເພິ່ນກໍເວົ້າແນວນີ້ແນວນັ້ນ ນ້ອງບາງທີນ້ອງກໍເມື່ອຍປາກ. ກິນເມື່ອຍເວົ້ານຳຕິ? ໂດຍ ເມື່ອຍເວົ້ານຳ. ບາງທີນ້ອງກໍເອົາເຂົ້າໃຫ້ເພິ່ນ. ເອົາເຂົ້າໃຫ້ເພິ່ນ. ໂດຍ ເພິ່ນບໍ່ມີເຂົ້າ ເພິ່ນມາຫຼິ້ນ ນ້ອງກໍໃຫ້ເພິ່ນກິນນຳ ນ້ອງວ່າກິນຢູ່ນີ້ແລ້ວ ບໍ່ເມືອກິນທ່ຽງເອງກໍໄດ້. ນ້ອງບອກເພິ່ນ ເພິ່ນກໍກິນ. ມື້ນັ້ນຄືວ່າມື້ໃດວານນີ້ບໍ່ ຄືຊືນນີ້ ຄືເຫັນອ້າຍເຂົາດີເພິ່ນຊື້ຫຍັງມາໃຫ້? ຊື້ມາໃຫ້ນ້ອງບໍ່? ແມ່ນ. ຊື້ເຂົ້າ ແລ້ວກໍມີຜ້າຫົ່ມສາດ ມີເງິນ. ມີເງິນມາມອບໃຫ້ອີກບໍ່? ໂດຍ. ເທົ່າໃດອັນນັ້ນ? 600,000. ເງິນອີກ 600,000. ໂດຍ. ແລ້ວກໍມີສາດ ມີຜ້າຫອກຜ້າຫົ່ມນຳ. ໂດຍ. ພີ່ນ້ອງເອີຍເນາະ ມື້ນີ້ບໍ່ໄດ້ໄປຕັກນ້ຳບໍ່ມື້ນີ້? ໄປ ນ້ອງຍັງບໍ່ທັນໄດ້ໄປ. ຈັກມື້ໄປຕັກເທື່ອໜຶ່ງ? ຄືວ່າໄປທຸກມື້ບໍ່? ໄປທຸກມື້ເລີຍນ້ອງ ບໍ່ໄດ້ຢູ່ ນ້ອງໄປທຸກມື້. ຕັກມາໄວ້. ເວລາມີຜູ້ໃຫຍ່ມາຫຼິ້ນ ຫຼືເຂົານ້ອງອີມາຫຼິ້ນ ພໍໄດ້ເພິ່ນກິນມັນບໍ່ເລິກ ພໍໄດ້ເພິ່ນຢື້ຕັກເທິງ. ນ້ອງອີກໍໄດ້ນ້ຳແລ້ວເນາະ. ໂດຍ. ດີໃຈນຳເພິ່ນ ພີ່ນ້ອງເອີຍ ດີໃຈນຳເພິ່ນຢູ່ບໍ່? ໂດຍ ດີໃຈນຳເພິ່ນຫຼາຍ ນ້ອງກໍຄິດອີ່ຕົນເພິ່ນແດ່ ເພິ່ນກໍຫາບໄກທີ່ສຸດເລີຍ. ໄກກວ່າໝູ່ຕິ? ໂດຍ ເພິ່ນນະ ນ້ອງຄິດວ່າໄກກວ່ານ້ອງອີກພຸ້ນແຫຼະເພິ່ນນະ. ກໍໄປຕັກສາງດຽວ ແຕ່ຖຽງເພິ່ນມັນໄກເນາະ. ຊັ້ນກໍນ້ອງກິກແຫຼະຊິໄດ້ກ່ອນພີ່ນ້ອງເອີຍ ແຕ່ວ່າມັນພົດດິນນ້ອງເພິ່ນບໍ່ມີພີ່ນ້ອງເນາະ. ໂດຍ. ເສຍໂຕນີ້ແຫຼະພີ່ນ້ອງເອີຍ ເສຍທີ່ວ່ານ້ອງເພິ່ນບໍ່ມີດິນມີດອນເປັນຂອງໂຕເອງ. ໂດຍ. ຢູ່ດິນໝູ່ກໍຍາກແດ່ພີ່ນ້ອງເນາະ. ໂດຍ. ພໍ່ແມ່ກໍຢູ່ຄົບເບິດຕິມື້ນີ້? ຢູ່ຄົບໝົດ. ເທົ່ານ້ອງຊາຍເພິ່ນໄປຮຽນ. ນ້ອງຊາຍໄປຮຽນ? ໂດຍ. ມື້ເຊົ້ານີ້ນ້ອງກໍເມືອສົ່ງເພິ່ນນຳທາງໃຫຍ່ ພາດຽວຍ່າງມາສົ່ງເພິ່ນ. ເຮັດແນວໃດເມືອສົ່ງ? ຍ່າງມາ. ຍ່າງເມືອສົ່ງ? ໂດຍ ນ້ອງຍ່າງມາສົ່ງເພິ່ນ ເພິ່ນບໍ່ໃຫ້ເມືອ. ໂຮງຮຽນຫາຜູ້ບໍ່ ທາງໂຄ້ງຜູ້ບໍ່? ນີ້ ຄືຢູ່ບ່ອນໃດ? ເຮືອນນ້ອງເບິ້ນນີ້ເດ້. ຢູ່ທາງເທິງເຮືອນນ້ອງເບິ້ນນະ ກໍແມ່ນ. ຄິດວ່າຢູ່ທາງໂຄ້ງຊະດອກ. ບໍ່. ສອງມື້ແລ້ວຕິບໍ່ສະບາຍ? ໂດຍ. ມື້ວານນີ້ປູກຜັກແຂ່ງແດດຕິ ມື້ຄືນຈົນວ່າບໍ່ໄດ້ນອນມື້ຄືນເລີຍ. ນ້ອງໄປຂຸດສວນນີ້ ນ້ອງຢາກປູກຜັກ. ຄືນນີ້ໄປນອນເບິດຄືນ? ໂດຍ ເປັນໄອຮ້ອນ ນັ່ງໝອດຫົວ. ໂອ້. ມື້ເຊົ້ານີ້ນ້ອງກໍຍັງບໍ່ຖອຍ ນ້ອງກໍໄປຕັກນ້ຳ. ໄປຕັກນ້ຳອີກບໍ່ເຊົ້ານີ້? ໂດຍ. ໄຂ້ກໍບໍ່ໄດ້ຢູ່? ໂດຍ ບໍ່ໄດ້ຢູ່. ນ້ອງກໍ ເຮັດແນວໃດເນາະຂ້ອຍ. ໂດຍ. ແຕ່ວ່າຕອນນີ້ພັກທ່ຽງເນາະ. ໂດຍ. ໂດຍ ໂດຍ ເອົາເລີຍ ໃສ່ປະ ໄປເບິ່ງ ໄປຖຽງຈາກຜູ້ກໍໄດ້ ໄປ ໄປເບິ່ງດູ ເພິ່ນຍັງ ພໍບໍ່ຜູ້ແກ່ເສື້ອຫາ? ຜູ້ແກ່ເສື້ອແມ່ນພໍ. ບອກເພິ່ນໃສ່ເສື້ອໃຫ້ອ້າຍແດ່ເດີ. ໂດຍ. ໃສ່ເສື້ອໃຫ້ແດ່ວ່າຊີ້. ພໍ່ ພໍ່ ໃສ່ເສື້ອແດ່ ໄປໃສ່ເສື້ອແດ່ ນ້ອງເນາະ ດຽວຢ້ານຄລິບມັນນະ. ໃສ່ເສື້ອແດ່. ໃສ່ເສື້ອໃຫ້ເຮົາແດ່ ຊິເຂົ້າຖ່າຍຄລິບຫັ້ນນະ. ເຮົາບໍ່ເຂົ້າໃຈ. ພີ່ນ້ອງເນາະ. ອີນ້ອຍຄືບໍ່ກິນເຂົ້ານ້ອຍ? ໂດຍ ໂດຍ ກິນໄດ້ຫຍັງກິນ? ເພື່ອນ ປາ ລູກມາ ມາ ກ້ອຍປາ. ໂອ້ ຄັກແລ້ວເນາະ. ຄັກແລ້ວ. ເອົາມາແຕ່ໃສຫັ້ນນະ? ໄປຊື້ນຳແມ່ໝໍລຳນີ້ເດ້. ໄປຊື້ນຳແມ່ຄົນທີ່ເພິ່ນລຳ. ກິນຄືໄດ້. ລອງກິນແລ້ວ. ໃສ່ປະ ພາໄປເບິ່ງສວນກ່ອນດູຊະປະ. ໄປ ໃສ່ສວນຜອກສວນຜັກນ້ອງເພິ່ນພີ່ນ້ອງເນາະ. ໂດຍ. ຍັງບໍ່ທັນເຫັນຊ່ຳໃດມາ ເອັຟຊີເບິ່ງກ່ອນເນາະ. ສີແດງໆໜ້ອຍໜຶ່ງ ພໍແລ້ວບໍ່ ຈັ່ງ ໂດຍ ຂຸດ ຈັ່ງອັນນັ້ນບໍ່ ຈຶ່ງຂຸດ ຜັກກະຫ່ຽວ ພິກນ້ອງມັນອ່ອນ ມັນກະຫ່ຽວ. ເອີ ອັນນີ້ບໍ່ ສວນຜັກຊຸເຈົ້າ? ໂດຍ. ປູກທຸກປີບໍ່ນີ້ນະ? ໂດຍ ນ້ອງປູກຄູ່ປີ ນ້ອງປູກ ປາ ໄກ່ຕອດ. ໃຊ້ມາຄຸມພີ້ກໍໄດ້. ໂດຍ. ມັນແດດ ໄກ່ເດ້ ໂອ້ ໄກ່ກົນຈົນບໍ່ແລງພຸ້ນລະປູກ ບໍ່ແລງຊັກໃສ່ໄມ້. ປູກຜັກຫຍັງແດ່ນີ້? ມີຜັກບົວ ຜັກຫອມ. ຜັກບົວ ຜັກຫອມ. ໝາກພິກ ແລ້ວກໍມີໝາກແຕງ ເບ້ຍມະເຂືອ. ນ້ອງປູກ ສວນໂຕນັ້ນກໍມີໝາກພິກ. ປູກຂາຍບໍ່ ຄືວ່າປູກໄວ້ກິນ? ນ້ອງປູກໄວ້ກິນ ປັນພໍ່ແມ່ເອື້ອຍນ້ອງແຖວນີ້ກິນນຳຫັ້ນແຫຼະ ນ້ອງກໍປູກເພື່ອເພິ່ນພ້ອມ. ເອີ. ເພື່ອຜູ້ບໍ່ມີແດ່ນະ. ບາງທີໃຜຢາກໃຜມາຂໍ ນ້ອງກໍໃຫ້. ປູກໄວ້ກິນເອງຕິ? ກໍໄດ້ວ່າ ໂດຍ ປູກຂາຍ ເພາະວ່າເຫັນສວນນ້ອງເພິ່ນກໍໃຫຍ່ເຕີບພີ່ນ້ອງເນາະ. ບໍ່ ນ້ອງບໍ່ໄດ້ຂາຍ. ປູກປັນພໍ່ແມ່ເອື້ອຍນ້ອງແຖວນີ້ກິນນະ. ປູກປັນກັນກິນເນາະ. ໂດຍ ຄົນເຮືອນໃກ້ເຮືອນຄຽງ. ໂດຍ. ພີ່ນ້ອງເນາະ. ຜັກ. ນີ້ຜັກບົວຕິ? ເຮົາກໍປູກໄດ້ຈັກມື້ອັນນີ້? ມື້ວານນີ້ນ້ອງປູກ. ເຮົາກໍປູກວານນີ້. ໂດຍ. ໂອ້ ຈັ່ງພໍແລ້ວ ຈັ່ງອັນນັ້ນເນາະ. ໂດຍ. ຍັງບໍ່ໄດ້ຕິດພີ່ນ້ອງເອີຍ. ໂດຍ. ເຈົ້າບໍ່ປູກເອງ? ໂດຍ ນ້ອງຂຸດປູກ ມື້ວານນີ້ນ້ອງປູກເອງນ້ອງ. ມື້ວານນີ້ນ້ອງກໍປູກແທ້ນີ້. ໂອ້ ເກັ່ງເດ້ຊະເນາະ ປູກຜັກປູກຫຍ້າກໍເປັນພີ່ນ້ອງເອີຍ. ໂດຍ. ນ້ອງ ບໍ່ສະບາຍກໍພັກໜ້ອຍເດີເນາະ ຕ້ອງໄຂ້ແຮງເດ້. ໄກບໍ່ໂຮງໝໍແຖວນີ້? ມີຢູ່ບໍ່? ມີຢູ່ບ້ານນັ້ນ. ມີທາງໃນບ້ານພຸ້ນ. ໂດຍ. ເອີ ເປັນສຸກສາລາບໍ່ ຄືເປັນໂຮງໝໍ? ເປັນສຸກສາລາ. ແລ້ວນ້ອງກໍບາງທີນ້ອງກໍໂທໃຫ້ເພິ່ນອອກມາຊັກເອົາ. ໂອ້. ໃຫ້ນ້າບ່າວໂທໃຫ້ເພິ່ນກໍອອກມາ. ເຄີຍບໍ່ ແບບເຄີຍເປັນໄຂ້ແຮງໆນີ້ນະ? ເຄີຍເທື່ອໜຶ່ງ. ເຄີຍເທື່ອໜຶ່ງ. ແຕ່ກ່ອນນ້ອງເຈັບຄໍ. ເຈັບຄໍ. ໂດຍ ທັງເຈັບຄໍທັງເປັນໄຂ້ ນ້ອງບໍ່ໄດ້ກິນເຂົ້າ ຈົນວ່າສອງມື້. ມີແຕ່ກິນນົມ ເອົາແມ່ຊື້ນົມໃຫ້ ຈົນບໍ່ໄດ້ກິນເຂົ້າ ແຕ່ກ່ອນ. ນ້ອງເປັນໄຂ້. ເຈົ້າຂຸດຜູ້ດຽວບໍ່? ນ້ອງຂຸດຜູ້ດຽວ ນ້ອງ ບາງທີນ້ອງຂຸດນັ້ນ ແຕ່ກ່ອນ. ອັນນີ້ນີ້ໄດ໋. ໂດຍ. ຜູ້ດຽວເຈົ້າເລີຍ? ໂດຍ ນ້ອງຂຸດຕັ້ງແຕ່ຕອນນັ້ນພຸ້ນແດ່. ແຕ່ກ່ອນ ຕອນນັ້ນໄດ້ສະຂຸດເຮັດຫຍັງໂຕນະ? ໂຕນັ້ນນ້ອງກໍຂຸດວ່າຊິປູກຜັກ. ເອີ. ແຕ່ນ້ອງກໍຖ້າເບິ່ງກ່ອນວ່າ ແຕ່ນ້ອງກໍວ່າຊິບໍ່ປູກຫຼາຍປານໃດ ແຕ່ກ່ອນນ້ອງກໍປູກຢູ່ຫັ້ນ. ແຕ່ກີ້ປູກຢູ່ນີ້. ໂດຍ ອັນນັ້ນກົງພິກເກົ່ານ້ອງ. ເອີ ລະມ້າງມັນເຮັດຍ້າຍຢູ່ນີ້ເນາະ. ໂດຍ. ປີໜ້ານີ້ໄປພຸ້ນ ໄປພຸ້ນ ໄປເລື້ອຍໆບໍ່? ຍັງບໍ່ຮູ້ຄືກັນແຫຼະ. ເອີ ພີ່ນ້ອງເນາະ ຖືວ່າດຸຢູ່ ນ້ອງເພິ່ນກໍໄດ້ກໍ. ໂດຍ. ນັ້ນແຫຼະເນາະ ມີແຕ່ວ່າຖ້າລໍເບິ່ງວ່ານ້ອງເພິ່ນຊິແນວໃດຕໍ່ເນາະ. ໂດຍ. ທາງອ້າຍເພິ່ນຊິຊື້ດິນບໍ່ ຄືຊື້ຫຍັງໃຫ້ກ່ອນ ພີ່ນ້ອງເອີຍ. ກະເລື່ອງຊື້ມັນບໍ່ຍາກດອກ ພີ່ນ້ອງເນາະ ເລື່ອງຕອນນີ້ກະເວົ້າງ່າຍໆ ກະຍັງບໍ່ມີງົບວ່າຊັ້ນຊະເນາະ. ໂດຍ. ງົບມີແຕ່ທາງອ້າຍລີ ພີ່ນ້ອງເອີຍ ທາງອ້າຍຍາວກໍຄືວ່າຍັງບໍ່ມີ. ທາງນ້ອງ ໂດຍ ບັດໄຊກໍຍັງບໍ່ມີ ພີ່ນ້ອງເນາະ ຍັງບໍ່ມີຈັກກີບຕອນນີ້ກໍໄດ້. ແຕ່ວ່າມີຜູ້ຫຼັກຜູ້ໃຫຍ່ຢາກຊ່ອຍເຫຼືອສົມທົບ ໂດຍ ຊື້ລົດ ຄືວ່າຊື້ດິນໃຫ້ນ້ອງເພິ່ນກໍຍິນດີ ພີ່ນ້ອງເນາະ ກໍຮັບ ພີ່ນ້ອງເອີຍເນາະ. ຊ່ວຍເຫຼືອນ້ອງເພິ່ນເບື້ອງຕົ້ນນັ້ນແຫຼະ ພີ່ນ້ອງເອີຍ. ແຕ່ວ່າທາງທີມງານເຮົາກໍເຂົ້າມາຊ່ອຍຢູ່ ເປັນພວກສາດພວກອີ່ຫຍັງຫັ້ນແຫຼະເນາະ ກັບເຂົ້າ ໂດຍ ກັບນ້ຳ ນ້ອງກໍໄດ້ ຂະໜົມ ນົມເຂົ້າ ເນີຍ ບ່າວລີເອົາມາໃຫ້ກະສອບໜຶ່ງ. ເອົາ ຊັ້ນເນາະ ພີ່ນ້ອງເນາະ ແຕ່ວ່າແຫຼະ ຖ້າເບິ່ງນຳກັນອີກເທື່ອໜຶ່ງ. ໂດຍ. ໄປຊະ ມີແຕ່ວ່າຄລິບນີ້ກໍປະມານນີ້ກ່ອນເດີ ພີ່ນ້ອງເດີເນາະ ກະ ໂດຍ. ນ້ອງເພິ່ນກໍບໍ່ສະບາຍແດ່ ພີ່ນ້ອງ ໃຫ້ເພິ່ນພັກຜ່ອນຊະເນາະ. ໂດຍ ມາ ເຂົ້າໄມອ້າຍແດ່. ໂດຍ ໄປ ໃຫ້ພັກຜ່ອນເພິ່ນກໍໄດ້. ໂດຍ ພາພີ່ນ້ອງໄປເບິ່ງສວນ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ກໍຄືວ່າຄລິບນີ້ກໍເຂົ້າມາຢ້ຽມຢາມທາງນ້ອງກິກເພິ່ນເນາະ ພີ່ນ້ອງເນາະ. ກະຖ້າເບິ່ງຖ້າຊົມໄປນຳກັນ ຫຼືຖ້າມີຜູ້ຫຼັກຜູ້ໃຫຍ່ຢາກຊ່ອຍເຫຼືອທາງນ້ອງເພິ່ນ ກໍຕິດຕໍ່ຫານ້ອງພັດໄຊໄດ້ເນາະ. ກໍຍິນດີເປັນສະພານບຸນໃຫ້ພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານ ພີ່ນ້ອງເອີຍ. ສຳລັບຄລິບນີ້ລຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກເດີພີ່ນ້ອງເດີ. ໃກ້ຈະໝົດປີແລ້ວເນາະ ໃກ້ຈະຮອດ 27 ວ່າບັດນີ້ເນາະ ສົມມຸດ 26 ບໍ່ ຄື 27 ພີ່ນ້ອງເນາະ ກໍລົງແຫຼະ ໃກ້ຈະໝົດປີ ຄືວ່າໄວພີ່ນ້ອງເນາະ ບໍ່ທັນໄດ້ມີຫຍັງເລີຍປີນີ້ກໍໄດ້ ໃຊ້ຊີວິດໄປເລື້ອຍໆ ພີ່ນ້ອງເອີຍ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ໂຊກໝານລ່ຳລວຍ ເຮັງໆ ລວຍໆ ປັງໆ ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ທີ່ເຂົ້າມາຮັບຊົມເນາະ. ສຳລັບຄລິບນີ້ລຳລາໄປກ່ອນແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີ.